ນີ້. ອັນນີ້ຄືທີ່ເຮົານຳໃຊ້ກັນມາ. ເມື່ອກ່ອນມັນບໍ່ມີໂຮງໝໍ ບໍ່ມີຢາ ມີຫຍັງທັນສະໄໝຄືດຽວນີ້ເດ້. ໂຕນີ້ຄືຊັ້ນດີເລີຍເນາະ. ຫຼາຍໆຢ່າງສັບພະຄຸນຂອງມັນ ຄືໂຕນີ້ ນີ້ ເຫັນບໍ່? ນີ້ໆໆໆ ຂອງແທ້ເລີຍ. ໂອ້ ຕາມຫາ ຕາມຫາ ໃນທີ່ສຸດກໍເຈີ. ນີ້ໄກ່ປ່າ ເຮົາໄປໃສ່ໄກ່ກໍນຳມາ. ດຽວເຂົ້າມາປ່າເລິກໆນີ້ ມັນຊິບໍ່ຮູ້ທາງກັບບ້ານໄດ໋ນີ້. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາມາບ້ານສວນກັນເດີ. ຄືມື້ນີ້ຊິພາໄປແນະນຳຢາສະໝຸນໄພອີກອັນໜຶ່ງຂອງຊາວເຂົາ ຫຼືວ່າຂອງອາຄາທີ່ເຮົາເຄີຍໃຊ້ກັນເນາະ. ມື້ນີ້ມາແບ່ງປັນຄວາມຮູ້ກ່ຽວກັບຢາສະໝຸນໄພ ຢາພື້ນເມືອງຂອງຊົນເຜົ່າອາຄາໃຫ້ທຸກຄົນໄດ້ຮູ້ກັນເນາະ ເພື່ອເປັນປະໂຫຍດຕໍ່ FC ທັງຫຼາຍ. ໂອເຄ ໄປກັນເລີຍ. ນີ້ ມື້ນີ້ມີໄກ່ປ່າມາຫາເວີຍ. ຄືເຊື່ອວ່າຫຼາຍໆຄົນອາດຈະເຄີຍເຫັນແລ້ວແຫຼະ ແຕ່ວ່າບໍ່ຮູ້ວ່າສັບພະຄຸນຂອງມັນເປັນຫຍັງນະ. ດຽວຊິພາ FC ທັງຫຼາຍໄປຮູ້ຈັກກັນເລີຍວ່າມັນເປັນພືດຊະນິດໃດເນາະ. ໄປຕິດຕາມກັນໄປເລື້ອຍໆ. ອັນນີ້ຢ່າລືມເດີ ຢ່າລືມຫ້າມກົດຂ້າມໂຕນີ້ນີ້ ຄ່ອນຂ້າງແບບວ່າສຳຄັນເນາະ. ມັນເປັນຢາເນາະ ຮັກສາຕົວເອງເນາະ ບໍ່ເສຍຫາຍກໍໄປທົດລອງເບິ່ງໄດ້ເນາະ. ເຜື່ອຫຼາຍຄົນກໍບໍ່ເຊື່ອເນາະ ລອງໄປລອງໄດ້ໂຕນີ້ ມາ. ດອກງິ້ວກຳລັງຊິບານເນາະ ອີກປະມານ ຕອນນີ້ກໍເລີ່ມບານແລ້ວ ເລີ່ມອອກດອກແລ້ວ ອີກປະມານ 4-5 ມື້ກໍໜ້າຈະເຕັມເລີຍ ບາດແດງ ແລ້ວກໍຈະມີນົກມາກິນຫຼາຍ ພີ່ນ້ອງເອີຍເນາະ. ສະອອນສຽງນົກ ພວກນົກ ອັນ ນົກເຊວ ຫຼືວ່ານົກຕັງລອນເນາະ ນົກໂພລະດົກຫັ້ນນະ ຫຼາຍມາກິນຢູ່ນີ້. ນີ້ຄືສະເໜ່ຂອງມັນ ຂ້ອຍຮັກສາມັນໄວ້ ຖ້າວ່າຂ້ອຍບໍ່ຮັກສານີ້ ຕາຍແລ້ວປີກາຍນີ້ ແຕ່ວ່າຮັກສາໄວ້ເນາະ ໃຫ້ມັນຕາຍເອງນະ ໃຫ້ມັນໝົດອາຍຸໄຂແລ້ວໃຫ້ມັນຕາຍເອງ. ມາ ໄປຫາສະໝຸນໄພກັນ. ວ່າຕົ້ນດຽວນັ້ນປີກາຍນີ້ເຫັນ ບໍ່ມີເຄືອ. ດຽວຕາມໄປເລື້ອຍໆ ມັນຈະເປັນໝາກທຸກຄົນ ເປັນໝາກ. ໂອ້ ປີນີ້ໜ້າຈະເປັນດອກຫຼາຍ. ຕົ້ນງິ້ວ ຕົ້ນງິ້ວ. ນີ້ໄກ່ປ່າ ເຮົາໄປໃສ່ໄກ່ກໍນຳມາ. ດຽວເຂົ້າມາປ່າເລິກໆນີ້ ມັນຊິບໍ່ຮູ້ທາງກັບບ້ານໄດ໋ນີ້. ໂອ້ຍ ໂອ້ຍ. ນີ້ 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 ເຮົາກຳລັງຕາມຫາລູກອັນນີ້ເນາະ. ນີ້ເຫັນບໍ່? ເຫັນບໍ່? ນີ້ຂອງດີເດີ. ດຽວຊິບອກເນາະ ສັບພະຄຸນຂອງມັນ. ນີ້ບ້ານເຮົາເອີ້ນວ່າ ອັນນັ້ນ ລູກເປົ້າ ໝາກເປົ້ານະ. ພາສາໄທເອີ້ນວ່າຈັ່ງໃດເກາະ? ພາສາເຂົາເອີ້ນວ່າອາສະ ເອີຍ ອາລະ. ອັນນີ້ຄືໝາກເປົ້າເດີ ພາສາລາວເນາະ. ດຽວອັນພາສາໄທ ດຽວຂ້ອຍຊິອະທິບາຍອີກເທື່ອໜຶ່ງ ຍັງບໍ່ຮູ້ເທື່ອ ດຽວໄປເສີດເບິ່ງກ່ອນ. ນີ້ເຮົາຊິເກັບໄປ ດຽວຊິບອກສັບພະຄຸນຂອງມັນວ່າເຮົາເຮັດຫຍັງແດ່ເນາະ. ມັນຫຼົ່ນລົງມາ ທີ່ຈິງມັນຈະເປັນເຄືອເນາະ ຈະເປັນເຄືອ ແລ້ວກໍແບບຂຶ້ນຕາມນັ້ນ ຕາມຕົ້ນໄມ້ ແລ້ວກໍມັນກໍຊິຫຼົ່ນລົງມານະ. ໂຕນີ້ມັນບໍ່ເນົ່າເດີ ມັນກໍຊິອອກເປັນເຄືອໃໝ່ຂຶ້ນມາອີກເນາະ ໂຕນີ້ເນາະ. ມີແຕ່ວ່າຕາບໃດທີ່ມັນຢູ່ດິນຈັ່ງນີ້ນະ ມັນບໍ່ມີເນົ່າ ມັນກໍຊິອອກ ຊິງອກຂຶ້ນມາອີກເດີ. ຈະຫາກັນ ນີ້ ເຫັນບໍ່? ນີ້ ຂອງແທ້ເລີຍ. ໂອ້ ຕາມຫາ ຕາມຫາ ໃນທີ່ສຸດກໍເຈີ. ໂອ້ ເມື່ອກີ້ຊອກແທ້ຊອກວ່າບໍ່ເຫັນ. ເຫັນບໍ່ນີ້? ຖ້າບໍ່ຕັ້ງໃຈຊອກແລ້ວວ່າມາເຫັນໄດ້ເນາະ. ກວ່າຊິໄດ້ ກວ່າຊິໄດ້ນີ້. ນີ້ຄືຂອງແທ້ເດີ. ໄປ ພໍລະ. ທຸກຄົນ ຕອນນີ້ເຮົາກໍກັບມາເຖິງສວນແລ້ວ ລາວເຊເບິ່ງຜົນງານຂອງເຮົາ. ນີ້ ເບິ່ງ ນີ້ ຮູ້ບໍ່ນີ້ແມ່ນຫຍັງ? ນີ້ຄືໝາກເປົ້າ ຢ່າງທີ່ບອກໄປເນາະ. ໝາກເປົ້າເດີ ພາສາລາວເອີ້ນວ່າໝາກເປົ້າເນາະ. ນີ້ ແລ້ວກໍຄືຊື່ພາສາໄທ ເມື່ອກີ້ເຮົາໄປເສີດມາແລ້ວ ຄືເອີ້ນວ່າ ຫວານຜັກຊິມເນາະ ຫວານຜັກຊິມນີ້ແຫຼະ. ນີ້ຄືສະໝຸນໄພຊັ້ນດີຂອງຊົນເຜົ່າອາຂ່າທີ່ເຮົາເຄີຍໃຊ້ກັນມາເນາະ. ຄືສັບພະຄຸນກໍຄື ເມື່ອກີ້ເຮົາລືມບອກເນາະ ເຮົາຊິມາບອກຕອນນີ້ແຫຼະ ເພື່ອວ່າ FC ເນາະ ເພື່ອ FC ບາງທ່ານທີ່ເປັນຢູ່. ຄືຫຼັກໆທີ່ເຮົາໃຊ້ເລີຍກໍຄືໂຕນີ້ ເຮົາໃຊ້ປົວລິດສີດວງເດີເນາະ ລິດສີດວງ ຫຼືວ່າແບບວ່າແກ້ພວກຂັບຖ່າຍ ອັນປັດສະວະແມ່ນຫຍັງກໍໄດ້ເນາະ ແກ້ອັກເສບເນາະ ແກ້ອັນພວກອັນລຳໄສ້ເນາະ ອັກເສບລຳໄສ້ແມ່ນຫຍັງເນາະ ປົວໄດ້ໝົດ. ແລ້ວກໍນອກຈາກນີ້ເນາະ ຮາກຂອງມັນ ຮາກຂອງມັນເຮົາຍັງໄປແບບວ່າຕຳມົນໆ ແລ້ວກໍໄປບົດແບບວ່າທາສິວແມ່ນຫຍັງ ແກ້ຝ້າແກ້ສິວແມ່ນຫຍັງກໍໄດ້ຄືກັນເນາະ ຕາມຂອງເຮົາເນາະ. ແຕ່ວ່າຫຼາຍໆເຜົ່າເນາະ ກໍໃຊ້ແຕກຕ່າງກັນໄປ ແຕ່ວ່າໂດຍສະເພາະແລ້ວ ລວມໆແລ້ວຈະເປັນສັບພະຄຸນທັງນັ້ນ. ແລ້ວກໍນອກຈາກນີ້ເນາະ ແຕ່ກ່ອນຕອນອົດເຂົ້າອົດນ້ຳ ເຮົາຍັງກິນເປັນອາຫານໄດ້ເນາະ. ພວກນີ້ເຮົາຊິທັບເປັນແບບວ່າຕຳມົນໆ ແລ້ວກໍບົດແບບວ່າຄັ້ນໆໆ ແລ້ວກໍຊິອອກມາເປັນທາດແປ້ງເນາະ ພວກແປ້ງຕາກແຫ້ງໄວ້ກິນເນາະ ກິນໄດ້ຄືກັນ. ແຕ່ວ່າຖ້າເຮົາບໍ່ຮູ້ວິທີກິນ ມັນຈະຄັນເດີໂຕນີ້ເນາະ. ແລ້ວກໍ ແຕ່ວ່າຫຼັກໆນີ້ເຮົາປົວ ຢ່າງທີ່ບອກໄປ ເຮົາປົວລິດສີດວງທະວານເດີ. ນີ້ວິທີ ເບິ່ງເອົາຜ້າມາ ວິທີຂອງມັນກໍຄື ເຮົາຊິປອກແບບນີ້ ດຽວຊິໃຫ້ສາທິດໃຫ້ທຸກຄົນໄດ້ເບິ່ງກັນ ເພື່ອວ່າ FC ບາງທ່ານເປັນເນາະ ບໍ່ຈຳເປັນຕ້ອງໄປຜ່າຕັດເດີ. ອັນນີ້ດີເນາະ ສ່ວນຫຼາຍດີນະ. ປອກເອົາເປືອກມັນອອກກ່ອນແບບນີ້ ປອກເປືອກອອກ ປະແຕ່ໂຕເຫຼືອງໆນີ້ ແບບນີ້ ປອກໄປເລື້ອຍໆເນາະ ຈົນສຸດ. ປອກໄປ ປອກໄປ ປອກໄປ. ບ້ານຂ້ອຍເອີ້ນວ່າໝາກເປົ້າເນາະ ແຕ່ລະພື້ນທີ່ເອີ້ນບໍ່ຄືກັນ ແລ້ວແຕ່ທ້ອງຖິ່ນ ພື້ນທີ່ໃຜພື້ນທີ່ມັນ ບ້ານໃຜບ້ານມັນ ນັ້ນຊະວ່າງ່າຍໆ. ນີ້ ປອກແບບນີ້ເນາະ ແລ້ວກໍເອົາຈຸດນີ້ ເອົາຈຸດນີ້ໄປຂາງໄຟ ເອົາໄປຂາງໄຟແບບນີ້ເນາະ ໄປຂາງໄຟພໍແບບວ່າອຸ່ນໆໜ້ອຍໜຶ່ງ ແລ້ວກໍເອົາແກະເລີຍ. ດຽວຊິສາທິດໃຫ້ເບິ່ງ ເບິ່ງກົ້ນເດີທຸກຄົນເດີ. ຄືເຮົາຊິໄປເຜົາໄຟ ແບບວ່າໄປແອມໄຟໃຫ້ມັນອຸ່ນໆ ພໍອຸ່ນພໍໜັງໄດ້ ແລ້ວກໍເຮົາແກະເຄື່ອງອອກ ແລ້ວກໍເອົາອັນໂຕນີ້ເນາະ ໄປໜັງໃສ່ໂຕທະວານຫັ້ນເລີຍເນາະ. ອັນນີ້ຂໍອະນຸຍາດເນາະ ເປັນຄຳສຸມາ ໄປໜັງໃສ່ພໍໜັງໄດ້ຫັ້ນນະ ໂຕເປັນຕິ່ງອອກມາຢູ່ຮູທະວານຫັ້ນເນາະ. ແລ້ວກໍເອົາໂຕນີ້ອຸ່ນ ຈາກນີ້ໄປໜັງໃສ່ແບບນີ້ເລີຍ ໜັງປະມານຈົນກວ່າມັນເຢັນພຸ້ນແຫຼະ ປະມານ 2-3 ນາທີເນາະ. ເຮັດແບບນີ້ຕໍ່ເນື່ອງກັນປະມານ 5 ມື້ກໍດີເນາະ ມັນກໍຈະກັບຄືນໄປຄືເກົ່າ ບໍ່ຈຳເປັນຕ້ອງຜ່າຕັດເດີ. ລອງເນາະ ຜູ້ໃດເປັນອັກເສບລຳໄສ້ແມ່ນຫຍັງ ຫຼືວ່າເປັນຫຼັກໆຄືນີ້ແຫຼະ ເປັນອັນແມ່ນຫຍັງ ລິດສີດວງ ລິດສີດວງທະວານເນາະ ດີເລີຍໂຕນີ້. ອັນນີ້ຄືທີ່ເຮົານຳໃຊ້ກັນມາ ເມື່ອກ່ອນມັນບໍ່ມີໂຮງໝໍ ບໍ່ມີຢາ ມີຫຍັງທັນສະໄໝຄືດຽວນີ້ເດ້. ໂຕນີ້ຄືຊັ້ນດີເລີຍເນາະ ຫຼາຍໆຢ່າງສັບພະຄຸນຂອງມັນ ຄືໂຕນີ້ເນາະ ຕົ້ນຂອງມັນສ່ວນຫຼາຍມັນຈະຂຶ້ນຕາມອັນຕົ້ນໄມ້ນະ ຕົ້ນໄມ້ໃຫຍ່ໆ ແລ້ວມັນຈະເປັນເຄືອຂຶ້ນເນາະ ແລ້ວກໍເວລາສຸກມາ ເວລາແຂງມາ ແກ່ຂຶ້ນມາ ມັນກໍຈະຫຼົ່ນລົງມາ ແລ້ວກໍຈະນີ້ ຖ້າເອົາໄປຖິ້ມໄວ້ບ່ອນນີ້ ມັນກໍຈະຂຶ້ນມາອີກ ຈະຂຶ້ນເປັນເຄືອມາ ປະມານນີ້ເດີ. ນີ້ຄືສະໝຸນໄພຊັ້ນດີ ຫຼືວ່າແບບນີ້ເນາະ ເວລາເຮົາເປັນແຜແມ່ນຫຍັງຕາມອັນນີ້ ເຮົາກໍຈະຊອຍແບບນີ້ ເຮັດແບບນີ້ເນາະ ເອົາແບບນີ້ໄປອັດກໍໄດ້ ແບບວ່າອັນເນາະ ທັບໝຸນໆ ຫຼືວ່າໄປອັດແບບນີ້ກໍໄດ້ ອັດແບບວ່າ ບ່ອນແຜ ບ່ອນແຜເນາະ ແບບຊິວ່າຈັ່ງໃດ ເອົາອັນໂຕນີ້ເນາະໄປຂາງໄຟອຸ່ນໆກ່ອນ ແລ້ວກໍໃສ່ນະ ພວກນ້ຳຢາງເຫຼືອງແມ່ນຫຍັງກໍຫາຍໄດ້ໝົດເລີຍໂຕນີ້ນີ້ ຊັ້ນດີເລີຍ. ນີ້ຄືໝາກເປົ້າ ຫຼືວ່າຫວານຜັກຊີມຂອງພາສາໄທນັ້ນແຫຼະພີ່ນ້ອງເອີຍ. ນີ້ຄືສະໝຸນໄພໃກ້ຕົວເນາະ ທີ່ເຮົາລືມ ຫຼືວ່າລືມໃຊ້ມັນ ຫຼືວ່າຫຼາຍໆຄົນກໍເບິ່ງຂ້າມເນາະ. ໂຕນີ້ຄືຊັ້ນດີເລີຍໂຕນີ້ທຸກຄົນ ແນະນຳ ແນະນຳເນາະ FC ທ່ານໃດທີ່ບໍ່ເຄີຍຜ່ານ ໃຫ້ລອງເບິ່ງເນາະ ຜູ້ໃດເປັນເນາະ ຫຼືວ່າພວກອັນ ຢ່າງທີ່ບອກໄປເນາະ ເປັນອັກເສບລຳໄສ້ແມ່ນຫຍັງບໍ່ເນາະ ເປັນໄດ້ ຫຼືວ່າແກ້ບິດເນາະ ເຈັບທ້ອງແມ່ນຫຍັງນະ ໂຕນີ້ໃຊ້ໄດ້ໝົດເນາະ. ກິນໄດ້ຄືກັນເດີ ແຕ່ວ່າຕ້ອງຮູ້ວິທີກິນເນາະ. ຕາກແຫ້ງ ເຮັດອັນນີ້ໄປຕາກແຫ້ງແລ້ວກໍໄດ້ຄືກັນ. ຕາກແຫ້ງຕົ້ມຢາກໍໄດ້ນີ້ຄືກັນເນາະ. ນີ້ ແຕ່ວ່າຖ້າວ່າບໍ່ຮູ້ນີ້ມັນຈະຄັນເດີໂຕນີ້ນະ. ຕ້ອງຮູ້ວິທີຂອງມັນ ຫຼືວ່າແບບວ່າ ເວລາເຮົາໄປເຮັດອາຫານນີ້ ເຮົາຈະເອົາອັນນັ້ນ ຕົວອັນຂຸດໆໆໆ ໄປເຮັດອາຫານກໍໄດ້ຄືກັນ. ນີ້ຄືສະໝຸນໄພຊັ້ນດີເລີຍ ຫ້າມພາດເດີ. ເຊື່ອວ່າຫຼາຍໆບ່ອນໜ້າຈະມີຢູ່ ມັນໜ້າຈະມີໝາກຂອງມັນປະມານນີ້ແຫຼະ. ນີ້ເຮົາຄືໄປເກັບມາ ໂຕຫຼົ່ນລົງມາແລ້ວ. ມັນມີເນາະ ແຕ່ລະພາກມັນມີຢູ່ແລ້ວໂຕນີ້. ລອງເບິ່ງ ແປວ່າມັນກໍໄປເລື່ອງໄປຜ່າຕັດ ມັນກໍເສຍສຸຂະພາບເນາະ. ຖ້າວ່າເຮັດ ແນະນຳເນາະ ໃຫ້ເຮັດແບບນີ້ກ່ອນເນາະ. ຖ້າວ່າບໍ່ດີແລ້ວຄ່ອຍໄປກໍໄດ້ ບໍ່ເປັນຫຍັງເນາະ. ໂຕນີ້ພວກລິດສີດວງນີ້ ໂອ້ ດີເນາະ 90% ນະ ດີເນາະ. ແຕ່ວ່າມັນກໍຂຶ້ນກັບສຸຂະພາບຂອງຕົວເອງນຳ. ແຕ່ວ່າຫຼາຍຄົນ ຖ້າວ່າບໍ່ເປັນໜັກເອົາແທ້ເອົາວ່າ ມັນກໍເປັນເນາະ ມັນກໍດີຫັ້ນນະ. ກໍແນະນຳເນາະ ກ່ອນຊິໄປໂຮງໝໍ ທົດລອງຕົວນີ້ກ່ອນ ເພື່ອບໍ່ໄດ້ເສຍເງິນ ບໍ່ໄດ້ເສຍສຸຂະພາບນຳ. ເວລາຜ່າຕັດມັນກໍກວ່າຊິຟື້ນຟູຂຶ້ນມາ ຟື້ນຟູຂຶ້ນມາໄດ້ກໍຕ້ອງໃຊ້ເວລາເດ້. ເພາະສະນັ້ນແນະນຳໂຕນີ້ຄືຫວານຜັກຊີມເນາະພີ່ນ້ອງ. ລອງໄປເສີດໄດ້ ຫຼືວ່າໝາກເປົ້າ ພາສາບ້ານເຮົາເອີ້ນວ່າໝາກເປົ້ານັ້ນແຫຼະ ໝາກເປົ້າ ໝາກເປົ້ານັ້ນແຫຼະ ພີ່ນ້ອງເອີຍເນາະ. ໄປລອງໄດ້ ນີ້ຄືສະໝຸນໄພອາຂ່າທີ່ເຮົາໃຊ້ສືບທອດກັນມາເນາະ. ຫຼາຍໆຢ່າງ ຫຼັກໆເຮົາປົວຢ່າງທີ່ບອກໄປເດີ ລິດສີດວງທະວານ ແລ້ວກໍແກ້ອັກເສບເນາະ ແກ້ອັກເສບລຳໄສ້ແມ່ນຫຍັງບໍ່ເນາະ ແກ້ທ້ອງ ທ້ອງເສຍແມ່ນຫຍັງໄດ້ໝົດນະ ຫຼາຍໆຢ່າງ ດີເນາະ. ແນະນຳເດີ. ໂອເຄ ມື້ນີ້ກໍມາແນະນຳຢາສະໝຸນໄພຂອງອາຂ່າໃຫ້ FC ທຸກຄົນໄດ້ເບິ່ງກັນ ນີ້ເນາະ ໄປລອງໄດ້ເນາະ. ຖ້າໃຜມັກຄລິບແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ເຈີກັນໃນຄລິບໜ້າທຸກຄົນ ສະບາຍດີ.